40 ປີ 50 ປີທີ່ແລ້ວ ປະເທດໄທນີ້ເຄີຍຜ່ານແບບນີ້ຢູ່ບໍ່? ມັນຫັກ ມັນຖືກທັບໃສ່ຫົວຊ້ຳ ເຫຼືອ 1 ເປີເຊັນນີ້. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບມື້ນີ້ຂ້ອຍກະຊິຍ່າງອອກໄປເອົາຄລິບລົງ ຄລິບລົງຢູທູບນີ້ແຫຼະ ເພາະວ່າຢູ່ບ້ານເຮົານີ້ບໍ່ມີສັນຍານ ກໍເລີຍຕ້ອງໄດ້ຍ່າງອອກຈາກບ້ານໄປຫາຈຸດທີ່ມີສັນຍານນີ້. ເຮົາຍ່າງນີ້ປະມານ 40 ກວ່ານາທີ. ຖ້າວ່າເຮົາຂີ່ລົດກໍບໍ່ດົນດອກ ແຕ່ວ່າຊ່ວງຝົນຕົກແບບນີ້ນີ້ ເຮົາຂີ່ລົດກໍລຳບາກນະ ເຮົາຍູ້ລົດບໍ່ໄຫວ ກໍເລີຍຕັດສິນໃຈຍ່າງຊະ ເອົາຈອງໄປນຳນະ ພໍໄດ້ກັນຝົນ ແລ້ວກໍມີແພຢາງພ້ອມ ເພາະວ່າບ່ອນເຮົາຈະມານັ່ງເອົາຄລິບລົງຫັ້ນ ຕ້ອງເອົາແພຢາງມາປົກໄວ້ ເພື່ອເຮົານັ່ງຢູ່ຫັ້ນບໍ່ໃຫ້ມັນປຽກນະ. ຄວາມຍາກລຳບາກຂອງຄົນໃນຊົນນະບົດກໍເປັນຈັ່ງຊີ້ແຫຼະ ກວ່າເຮົາຊິໄດ້ເອົາຄລິບລົງຢູທູບນີ້ບໍ່ແມ່ນຂອງງ່າຍເນາະ ຍາກລຳບາກພໍສົມຄວນ ແຕ່ກໍພະຍາຍາມສູ້ໆເນາະ ເພາະວ່າການເຮັດຢູທູບຂອງເຮົາກໍມີລາຍໄດ້ເສີມເລັກນ້ອຍເນາະ. ຄັນເຮົາຢູ່ແບບບໍ່ໄດ້ເຮັດອີ່ຫຍັງ ກະບໍ່ມີວິທີທາງເຮົາຊິຫາເງິນເນາະ. ເຮົາເຮັດແບບນີ້ກະມີລາຍໄດ້ເລັກນ້ອຍ ພໍໄດ້ຊື້ເກືອ ຊື້ແປ້ງນົວ ຫຼືວ່າອຸປະກອນການໃຊ້ໃນເຮືອນຄອກເຮືອນຄົວ ສິ່ງທີ່ຈຳເປັນຫັ້ນແຫຼະເນາະ. ບໍ່ແມ່ນເຮົາຊິໄດ້ຫຼາຍດອກ ຄືທຸກຄົນເບິ່ງຫັ້ນແຫຼະ ຍອດວິວຢູທູບຂອງເຮົາກະນັບມື້ນັບຫຼຸດນ້ອຍຖອຍລົງແຫຼະ ແຕ່ເຮົາກະພະຍາຍາມເຮັດຄລິບໃຫ້ດີທີ່ສຸດ ແຕ່ບາງຄັ້ງບາງຄາວກະອາດຈະບໍ່ໄດ້ເຮັດຄລິບທີ່ດີໆ ກະເນື່ອງຈາກວ່າຝົນຕົກນີ້ແຫຼະ ຝົນຕົກ ແລ້ວກະບາງຄັ້ງກະຮ່າງກາຍຂອງເຮົາບໍ່ປົກກະຕິ ບໍ່ແຂງແຮງ ກະເລີຍໄປໄກມາໄກກະບໍ່ຄ່ອຍໄດ້ເນາະ. ກະຈະໃດກໍແລ້ວແຕ່ເນາະ ມີແຕ່ທຸກຄົນຊ່ວຍເຂົ້າໄປເບິ່ງໄປຊົມຄລິບຂອງເຮົາ ຊ່ວຍກົດໄລກົດແຊ ເພື່ອເຮົາມີກຳລັງໃຈໄດ້ເຮັດຄລິບຕໍ່ໆໄປເນາະ. ໄປ ເຮົາຍ່າງໄປເບິ່ງນຳກັນເນາະ ຈຸດທີ່ເຮົາໄປເອົາຄລິບລົງ. ບັນຍາກາດ 8 ໂມງເຊົ້າ ເຕັມແຕ່ໝອກລົງມາ. ຝົນຕົກ 2 ວັນ 1 ຄືນ ບໍ່ຢຸດບໍ່ເຊົາເລີຍ. ອັນນີ້ແມ່ນລົດຈົກຂອງບໍລິສັດຄົນຫວຽດທີ່ມາເຮັດຄຳ ມາເອົາຄຳ ເຂົາຈອດໄວ້ຢູ່ນີ້. ອັນນີ້ບ່ອນທີ່ເຂົາລ້ຽງເປັດ ໃສ່ຕາໜ່າງໄວ້. ແຕ່ວ່າເປັດຍາມກາງເວັນແບບນີ້ມັນອອກໄປເບິດ ເຮົາຈະບໍ່ເຫັນ. ຍາມກາງຄືນມັນກະມານອນຢູ່ນີ້. ສ່ວນອີກເບື້ອງນີ້ກະເປັນໂຮງຮຽນ ປ້າຍຂອງໂຮງຮຽນ. ອັນນີ້ກໍປ້າຍຂອງຈີນທີ່ມາຕິດໄວ້ຢູ່ນີ້ ເພາະວ່າອະນາຄົດຂ້າງໜ້ານີ້ ຈີນເຂົາວ່າຊິມາເອົາຢາງໄມ້ແປກ ເຂົາກໍເລີຍຕິດໄວ້. ກໍມີສອງສາມບ່ອນ ບ່ອນທີ່ເຂົາເຈົ້າຈະມາເອົາ. ໂຮງຮຽນກໍມີສອງຫຼັງ ສອງຫຼັງຄາ ອັນນີ້ຫຼັງໜຶ່ງ ແລ້ວກໍອັນນັ້ນຫຼັງໜຶ່ງ. ແຕ່ມື້ນີ້ນີ້ບໍ່ເຫັນນັກຮຽນກັບຄູອາຈານຂຶ້ນມາຫ້ອງຮຽນ ສົງໄສຝົນຕົກນີ້ແຫຼະ ເຂົາບໍ່ໄດ້ຂຶ້ນມາຮຽນ. ຕໍ່ໄປນີ້ຊິແມ່ນໝູ່ບ້ານເຮົານີ້ຢູ່ກະແຈກກະຈາຍ ບໍ່ໄດ້ຢູ່ເປັນບ່ອນເນາະ. ເພາະວ່າບ່ອນທີ່ເຮົາຢູ່ປັດຈຸບັນນີ້ແມ່ນມັນແອອັດ ມັນຄັບແລ້ວ ບໍ່ມີດິນບ່ອນຊິປູກເຮືອນ. ອັນນີ້ກະເຂົາຍ້າຍມາແຕ່ບ້ານທີ່ເຮົາຢູ່ເປັນວົງມົນ ມາຕັ້ງບ້ານຢູ່ນີ້ອີກ. ຕັ້ງບ້ານຕັ້ງເຮືອນຕາມແຄມທາງ. ອະນາຄົດຂ້າງໜ້າຄືຊິແມ່ນແນວນີ້ແຫຼະ ຢູ່ຕາມແຄມທາງ. ແຕ່ວ່າດິນຫັ້ນມັນບໍ່ພຽງປານໃດ. ເວົ້າລວມແລ້ວຢູ່ເຂດພູດອຍຊົນນະບົດບ້ານເຮົານີ້ບໍ່ຄ່ອຍມີດິນພຽງ. ດິນມີແຕ່ເຫວຊັນ ໄປໃສມາໃສກະຂຶ້ນພູລົງຄ້ອຍ. ປາດໂທ້ ເຕັມໝອກລົງມາ. ໄກນີ້ເຮົາບໍ່ເຫັນແລ້ວ ເບິ່ງໃກ້ໆນີ້ພໍເຫັນໄດ້ຢູ່. ແບບນີ້ແຫຼະຄັກ ເຮົາຢູ່ແບບວ່າຫ່າງໆ ປະມານ 10 ແມັດ 20 ແມັດ. ຖ້າວ່າມີຫຍັງທີ່ແບບວ່າມັນເກີດອຸບັດຕິເຫດ ເຮືອນຫຼັງໃດຫຼັງໜຶ່ງ ກະເຮືອນອື່ນນີ້ໜ້າຈະປອດໄພ. ແຕ່ວ່າຄືໃນບ້ານເຮົາຢູ່ປັດຈຸບັນນີ້ ຖ້າວ່າເກີດອຸບັດຕິເຫດເຮືອນຫຼັງໃດຫຼັງໜຶ່ງນີ້ ໜ້າຈະອັນຕະລາຍເບິດເລີຍນະ ເພາະວ່າເຮືອນມັນຕິດກັນ. ແຕ່ກ່ອນຢູ່ນີ້ກະເປັນໂຮງຮຽນນະ ບ່ອນອັນເຮືອນຂອງຜູ້ນີ້ຕັ້ງເປັນໂຮງຮຽນ. ຂ້ອຍກະໄດ້ຮຽນຄືກັນ ໄດ້ໂຮງຮຽນຢູ່ນີ້ ໂຮງຮຽນສາມຊາ ມຸງດ້ວຍຫຍ້າຄາ ເຮັດດ້ວຍໄມ້ເບິດ. ແບບວ່າໃນໝູ່ບ້ານເຮົາເຂົາສ້າງເອງໂຮງຮຽນ. ຂ້ອຍຮຽນຢູ່ນີ້ນີ້ປີໜຶ່ງ ພໍດີຈົບ ປ.5 ກະລົງໄປຮຽນຢູ່ເມືອງຢູ່ແຂວງ ເພາະວ່າຂ້ອຍຮຽນແຕ່ ປ.1 ປ.2 ຈົນຮອດ ປ.4 ນີ້ແມ່ນຮຽນຢູ່ບ້ານບໍ່ບິງ ບ້ານທີ່ອັນເມຍຂ້ອຍຢູ່ເນາະ. ຂ້ອຍໄປຮຽນຢູ່ຫັ້ນ ເພາະວ່າຂ້ອຍໄປຢູ່ນຳຄອບຄົວຂອງອັນເມຍຢູ່ຫັ້ນແຫຼະເນາະ ເພາະວ່າເຮົາເປັນພີ່ນ້ອງກັນ. ເຮົາກໍບໍ່ຄິດບໍ່ຝັນວ່າເຮົາຊິໄດ້ເອົາກັນເນາະ ໄປຢູ່ນຳຄອບຄົວຂອງເພິ່ນຫັ້ນເນາະ ໄປຮຽນໜັງສື ເພາະວ່າຢູ່ຫັ້ນກັບພໍ່ຂອງເມຍຂ້ອຍກໍເປັນອັນນັ້ນ ອ້າຍຂອງແມ່ຂ້ອຍ. ຄັນຢູ່ບ້ານເຮົາເປັນຈັ່ງຊັ້ນນີ້ ເຮົາສາມາດເອົາກັນໄດ້. ຜູ້ເປັນຜູ້ຊາຍນີ້ຕ້ອງໃຫ້ລູກສາວ ໃຫ້ຜູ້ເປັນນ້ອງສາວເນາະ ຈະເປັນຈັ່ງຊັ້ນ. ນ້ຳຝົນທີ່ມັນໄຫຼອອກນີ້ຫຼາຍຂະໜາດ. ບໍລິເວນນີ້ກໍສາມາດຕັ້ງເຮືອນຕັ້ງຊານໄດ້ເດ້ ແຕ່ກໍຖາມວ່າພຽງຫຼືບໍ່ ກໍບໍ່ພຽງປານໃດ ແຕ່ກໍໜ້າຈະສາມາດປູກເຮືອນໄດ້. ບ່ອນນັ້ນນີ້ມັນເຊາະມັນເຈື່ອນເບິດ. ສ່ວນອີກເບື້ອງນີ້ກໍມີເຮືອນຫຼັງໜຶ່ງ ເຮືອນຂອງອາຈານນີ້ແຫຼະ ອາຈານຜູ້ສອນຢູ່ບ້ານເຮົາ. ເຮືອນເພິ່ນນີ້ໃກ້ຈາກໝູ່ບ້ານເຮົາເນາະ ເຮົາຍ່າງອອກຈາກໝູ່ບ້ານເຮົາ ແບບວ່າເຮືອນຫຼາຍໆຫຼັງຫັ້ນ ຮອດເຮືອນຂອງເພິ່ນອັນນີ້ກະໄດ້ປະມານ 20 ນາທີເນາະ. ອັນນີ້ປະຕູເຂົ້າເຮືອນເພິ່ນ ເພິ່ນກະລ້ອມຮົ້ວດ້ວຍຕາໜ່າງ. ຄັນຜູ້ໃດໄດ້ເປັນຄູເປັນອາຈານກະແຄແນ່ຢູ່ ພໍໄດ້ມີອາຊີບ. ອາຊີບໄດ້ເກັບເງິນເລັກນ້ອຍ ບໍ່ຫຍຸ້ງບໍ່ຍາກປານໃດ. ບໍ່ຄືເຮົາປະຊາຊົນແບບນີ້ ຖ້າວ່າບໍ່ດີ້ນລົນຊອກຫາກະບໍ່ໄດ້. ຂ້ອຍນີ້ຮຽນຈົບມາກະສູງເນາະ ສູງກວ່າອາຈານຢູ່ນີ້ອີກ. ນີ້ເຮືອນຂອງເພິ່ນ ອາຈານທີ່ມາສອນຢູ່ບ້ານເຮົານີ້ ເພິ່ນຮຽນຈົບ ມ.7 ຈົບ ມ.7 ແລ້ວກະໄປຮຽນສ້າງຄູ ຈົບຊັ້ນສູງເນາະ ເພິ່ນຮຽນ. ແຕ່ຂ້ອຍນີ້ຮຽນຈົບປະລິນຍາ ແຕ່ກັບໄປຢູ່ບ້ານນີ້ບໍ່ໄດ້ເຮັດຫຍັງ. ສະໄໝເພິ່ນຮຽນນີ້ຍັງໄດ້ເຂົ້າເຮັດວຽກນຳພັກນຳລັດນີ້ງ່າຍຢູ່ ແຕ່ສະໄໝຂ້ອຍຮຽນມານີ້ຍາກແລ້ວ. ຂ້ອຍຈົບປີ 2019 ຂ້ອຍຈົບມາແຕ່ຫວຽດ ຈົບປະລິນຍາຕີສາຍຄູຟີຊິກສາດ ແຕ່ກະໄປສະໝັກຢູ່ເມືອງຢູ່ແຂວງ ກະບໍ່ມີວີ່ແວວຊິໄດ້ເນາະ. ກະເນື່ອງຈາກວ່າເຮົາຍາກຈົນ ບໍ່ມີເງິນຄຳຊິໄປໃຫ້ເຂົາ ກະຍາກແຫຼະຊິໄດ້ເຮັດວຽກນຳພັກນຳລັດ. ສະໄໝຊຸມື້ນີ້ເຂົາໃຊ້ເງິນ ແລ້ວກະມີເສັ້ນສາຍນີ້ໄດ້ເນາະ. ຄືເຮົານີ້ບໍ່ມີຫຍັງນີ້ຍາກແລ້ວ. ຄືປັດຈຸບັນນີ້ນີ້ແຫຼະ ເດັກນ້ອຍຢູ່ບ້ານເຮົານີ້ເຂົາຢາກທໍ້ຖອຍເລື່ອງການສຶກສາຮ່ຳຮຽນ. ເຂົາວ່າຮຽນໄປກໍບໍ່ໄດ້ຫຍັງ ເພາະວ່າເຂົາເຄີຍເບິ່ງແລ້ວ ລຸ້ນເຮົານີ້ແຫຼະ ຮຽນສູງກໍບໍ່ໄດ້ຫຍັງ ເຂົາກໍບໍ່ມີກຳລັງໃຈແລ້ວ. ເຂົາຮຽນສ່ວນຫຼາຍຮຽນຈົບ ປ.3 ປ.4 ສ່ຳເຂົາອ່ານເປັນຂຽນໄດ້ ເຂົາອອກໄປເຮັດວຽກເລີຍ. ອັນນີ້ບ່ອນທີ່ທາງຄ່ອນຂ້າງຍາກສຸດ ຖ້າວ່າເຮົາເອົາລົດໄປ ມື່ນແຮງທາງອັນນີ້. ຂາກັບນີ້ແຫຼະ ຍຸຂຶ້ນ ຄັນຜູ້ດຽວນີ້ອາດຈະບໍ່ລອດ. ປີກາຍປີກ່ອນ ຫຼືວ່າ 3-4 ປີທີ່ແລ້ວ ເອົາຄລິບລົງນີ້ຢູ່ບ້ານອື່ນ ບໍ່ແມ່ນຢູ່ບ້ານເຮົາເດ້ ຕ້ອງເອົາລົດໄປ. ແຕ່ເຮົາກໍຕ້ອງເຮັດຄລິບຫຼາຍໆນະ. ເທື່ອໜຶ່ງເຮົາໄປອັບໂຫຼດຄລິບນີ້ ເຮົາສະຕັອກໄວ້ຄລິບຂອງເຮົານີ້ປະມານສີ່ ຫຼືວ່າຫ້າຄລິບ ໄປອັບໂຫຼດເທື່ອໜຶ່ງ ບໍ່ແມ່ນເຮົາຊິໄປທຸກວັນນະ. ກໍຄື 3-4 ວັນເທື່ອໜຶ່ງເຮົາໄປອັບໂຫຼດຄລິບ. ຖ້າວ່າໄປທຸກວັນນີ້ ໂອ້ ບໍ່ໄຫວດອກ ຄ່ານ້ຳມັນລົດເປືອງຂະໜາດ. ດຽວນີ້ໄຄແນ່ນະ ມີແຕ່ເຮົາຍ່າງອອກຈາກບ້ານໄປ 40 ນາທີ 50 ນາທີ ກໍຮອດຈຸດທີ່ເຮົາເອົາຄລິບລົງແລ້ວ. ບ່ອນທີ່ເຮົາເອົາຄລິບລົງນີ້ແມ່ນຈຸດນັ້ນເນາະ ບໍລິເວນນັ້ນ ຢູ່ລະຫວ່າງກາງປ່ານີ້ແຫຼະ ບ່ອນທີ່ເຮົາເຮັດອັນກະຕູບໄວ້ຄັ້ງກ່ອນ ຢູ່ຫັ້ນແຫຼະເຮົາໄປນັ່ງ. ສັນຍານກໍບໍ່ຄ່ອຍແຮງ ສັນຍານແຕ່ຂີດໜຶ່ງສອງຂີດນີ້ແຫຼະ. ສັນຍານຊ້າ ແຮງຊ່ວງຝົນຕົກແບບນີ້ແຮງຊ້າ. ເຮົາຕ້ອງຖ້າດົນ ເວລາເອົາຄລິບລົງນີ້ຖ້າດົນເປັນ 3-4 ຊົ່ວໂມງພຸ້ນແຫຼະ ມັນຈຶ່ງອັບໂຫຼດສຳເລັດ. ໂອ້ ຂັ້ນໄດຂຶ້ນ. ນ້ຳໄຫຼອອກຈາກປ່າ. ເຮົາຍ່າງມາວັນນີ້ກໍບໍ່ຮູ້ວ່າສັນຍານມັນອັນນັ້ນມາຫຼືບໍ່ ຢ້ານວ່າສັນຍານຫາຍ. ບາງຄັ້ງກະເຮົາກັບໄປບໍ່ໄດ້ເຮັດຫຍັງເລີຍ ບໍ່ໄດ້ເອົາຄລິບລົງ ຖ້າວ່າສັນຍານຫາຍ. ຝົນຕົກໜັກ ຝົນຕົກແຮງ ມີໂອກາດສັນຍານຫາຍ. 40 ປີ 50 ປີທີ່ແລ້ວ ປະເທດໄທນີ້ເຄີຍຜ່ານແບບນີ້ຢູ່ບໍ່? ດິນສັນຍານເນັດຢູ່ໃນປ່າ ເຄີຍມີຢູ່ບໍ່ ຫຼືວ່າບໍ່ມີ? ນັ້ນແຫຼະ ຕົວຕູບທີ່ເຮົາສ້າງໄວ້ຢູ່ກາງປ່າ. ຄັ້ງກ່ອນນີ້ເຮົາໄດ້ເອົາຜ້າບັດມາປົກໄວ້ ແຕ່ວ່າຜ້າບັດນີ້ເຮົາເອົາໄປໃຊ້ ເຮົາກ່ຽວເຂົ້າ ປົກໄວ້ບ່ອນເຮົາກ່ຽວເຂົ້າ ກໍເລີຍບໍ່ມີຜ້າບັດແລ້ວ. ສ່ວນກະພາກທີ່ເຮົາສັບກໍມັນສີກເບິດແລ້ວ ເຫຼືອແຕ່ໄມ້. ນີ້ ເຮົາຊິມານັ່ງຢູ່ນີ້ແຫຼະ ບ່ອນນັ່ງກໍຄ່ອນຂ້າງລຳບາກໜ້ອຍໜຶ່ງ ແລ້ວກະບ່ອນເຮົາເອົາແຜ່ນຢາງປົກນີ້ແມ່ນຢູ່ນີ້. ອັນນີ້ກໍມື້ວານຂ້ອຍເຮັດບ່ອນເຮົາເອົາແຜ່ນຢາງມາປົກ. ນີ້ ແນວນີ້ເຮົາປົກໄວ້ແຕ່ບ່ອນເຮົານັ່ງເນາະ ພໍບໍ່ໃຫ້ມັນປຽກ. ຄັນເຮົານັ່ງຈັບແຕ່ຈອງກໍບໍ່ໄຫວ ປຽກຄືກັນ ເພາະວ່າຈອງເຮົາບໍ່ກວ້າງ. ສ່ວນຈອງນີ້ເຮົາຊິໄວ້ຢູ່ນີ້ເລີຍເນາະ. ນີ້ ແມ່ນແຕ່ເຮົານັ່ງແບບນີ້ແຫຼະ ນັ່ງຢອງຍໍ ບໍ່ໄດ້ຕິດພື້ນຊ້ຳ ເພາະວ່າໄມ້ທີ່ເຮົາປົວນີ້ມັນຫ່າງ ຕ້ອງໄດ້ນັ່ງແບບນີ້ເອົາ. ນີ້ ນັ່ງເປັນ 4-5 ຊົ່ວໂມງກະເມື່ອຍຄືກັນ ແຕ່ເຮັດຫຍັງບໍ່ໄດ້ເນາະ ຕ້ອງໄດ້ທົນ. ແຄ່ແນ່ຢູ່ ສັນຍານບໍ່ຫາຍ ເຫັນມັນແຈ້ງເຕືອນແລ້ວ. ຄັນສັນຍານຫາຍນີ້ເມື່ອຍລ້າໆ ເຮົາຍ່າງ. ແຕ່ວ່າສັນຍານຄ່ອນຂ້າງຊ້າ. ມັນຂຶ້ນເຕັມຢູ່ສີ່ຂີດ. ໂທລະສັບອັນນີ້ນີ້ມັນຂຶ້ນເຕັມ ແຕ່ວ່າສັນຍານຊ້າແຮງຫັ້ນ. ເຮົາເຂົ້າໄປໃນຢູທູບນີ້ມັນບໍ່ອອກ ຊ້າອາເລຍລໍ. ຖ້າດົນຈັກໜ້ອຍມັນຈຶ່ງອອກເນາະ. ໂອ້ ສັນຍານນີ້ກໍໄດ້. ເຕັມສີ່ຂີດ ແຕ່ວ່າຊ້າແຮງ. ຕົກແຮງເອົາແທ້ເອົາວ່າ. ເອົ້າ ຍັງບໍ່ທັນໄດ້ ຊິໄດ້ລົງຄລິບບໍ່ແນວນີ້ນີ້? ເຮົາຖ້າດົນມັນຈຶ່ງອອກ. ເລື່ອນຂຶ້ນນີ້ບໍ່ເຫັນເລີຍ ມີແຕ່ເບື້ອງໜ້າທຳອິດຫັ້ນ ເຫັນອັນນັ້ນ ຄລິບຂອງບ່າວຍູບ ຄລິບກ່ຽວເຂົ້າໄຮ່. ອັນນີ້ແຫຼະ ຊ່ອງຂອງບ່າວຍູບ ຊື່ຊ່ອງເປັນພາສາໄທເນາະ. FC ທ່ານໃດຢາກເຂົ້າໄປເບິ່ງຊ່ອງຂອງເພິ່ນ ກໍສາມາດພິມເຂົ້າໄປ ຊື່ບ່າວຍູບ. ໂອ້ຍ ຊ້າແຮງພີ່ນ້ອງເອີຍ ຊິໄດ້ລົງຄລິບຢູ່ບໍ່ນີ້ ນີ້. ເຮົານັ່ງຢອງເຍາະກໍບໍ່ໄຫວ ເຮົາຊິປົດເກີບໂບກອັນນີ້ ນັ່ງໃສ່ເກີບໂບກຊະ. ແຕ່ວ່າບ່ອນເຮົານັ່ງອັນນີ້ນີ້ ມັນຍາກໆໜ້ອຍໜຶ່ງ ເພາະວ່າໄມ້ໂຕນີ້ນີ້ໄມ້ໃຫຍ່ ໄມ້ໂຕນີ້ນີ້ໄມ້ນ້ອຍ ມັນອ່ອນເນາະ ເວລາເຮົານັ່ງມັນກະຖືກໄມ້ໂຕນີ້ເນາະ. ນັ່ງຢູ່ນີ້ແບບນີ້ ປ່ຽນທ່ານັ່ງ ເຮົານັ່ງແບບນີ້ເມື່ອຍ ເຮົາກໍລຸກນັ່ງຢອງຍໍອີກຈັກໜ້ອຍໜຶ່ງ. ສັນຍານສາຍແຮງທຸກຄົນເອີຍ. ສົງໄສຊິໄດ້ຢູ່ຮອດ 12 ໂມງ 1 ໂມງຈັກໜ້ອຍພຸ້ນແຫຼະ. ຍ່າງອອກຈາກບ້ານແຕ່ເຊົ້າ ສັນຍານສາກ ເຮັດຫຍັງບໍ່ໄດ້. FC ທ່ານໃດເຄີຍຜ່ານຈຸດແບບນີ້ກໍສາມາດຄອມເມັນບອກໃນໃຕ້ຄລິບຂອງເຮົາ ແບບວ່າອອກໄປຫຼິ້ນໂທລະສັບຢູ່ກາງປ່າ ຕາມຫາສັນຍານເນາະ ຄວາມຫຍຸ້ງຍາກລຳບາກ. ຕອນນີ້ກໍໜ້າຈະໄດ້ປະມານ 9 ໂມງແລ້ວ 9 ໂມງ 10 ໂມງ. ເຮົາຢູ່ນີ້ກໍມີຍຸງອີກ ເພາະວ່າຊ່ວງຝົນຕົກແບບນີ້ເຮົາບໍ່ໄດ້ດັງໄຟນີ້ມີຍຸງ ແຕ່ໃຄແນ່ເຮົາໄດ້ເອົາຊຸດຍາວ ຖ້າວ່າໃສ່ຊຸດສັ້ນນີ້ ໂອ້ ມັນໄດ້ກັດ. ລໍຖ້າຈົນກວ່າເຮົາໄດ້ອັບຄລິບລົງແລ້ວຈຶ່ງຄ່ອຍຍ່າງກັບບ້ານ. 74% ແລ້ວມັນຂຶ້ນ ເຫຼືອອີກ 5 ນາທີໜ້າຈະສຳເລັດ. ເຮົາຖ້າກໍດົນເຕີບ ຈົນໄຟແບັດຊິເບິດ ເຫຼືອ 6%. ໂອ້ຍ ທຸກຄົນເອີຍ ຊິລອດບໍ່ 6% ນີ້. ໝອກລົງມາອີກແລ້ວທຸກຄົນນະ. ຊ່ວງເຮົາເຫັນເຂົາແຈ້ງ ເຂົາວ່າພາຍຸເຂົ້າຢູ່ບ້ານເຮົານີ້ ສ່ວນຫຼາຍຝົນຕົກແບບນີ້ ຕົກທັງວັນທັງຄືນເລີຍ. ຂ້ອຍມານັ່ງພາກນີ້ອີກ ນັ່ງໃກ້ຕົ້ນໄມ້ ນີ້ໆ ເພາະວ່າໄມ້ທີ່ຂ້ອຍໃສ່ບ່ອນຂ້ອຍມຸງອັນແພຢາງ ຫຼືວ່າປົກແພຢາງ ມັນຫັກ ມັນຫັກ ມັນຖືກທັບໃສ່ຫົວຊ້ຳ. ອັນນີ້ຂ້ອຍເຮັດໃໝ່ ເຮັດໃໝ່ມານັ່ງຢູ່ນີ້ຕໍ່ ລໍຖ້າອີກບໍ່ດົນກໍໜ້າຈະແລ້ວ ອັບໂຫຼດຄລິບ. ຕອນນີ້ຂ້ອຍອັບຄລິບລົງກໍແລ້ວ ຄລິບທີ່ຍັງບໍ່ທັນປ່ອຍ ກໍຄືວັນນີ້ແຫຼະ ວັນທີ 27 ຕຸລາ ເວລາ 18 ໂມງ ເຫຼືອ 1% ພໍດີເຮົາອັບຄລິບແລ້ວ ມີແຕ່ເຮົາຊິຍ່າງກັບແລ້ວບາດນີ້. ຮອດ 11 ໂມງຍັງ ຫຼືວ່າ 10 ໂມງ 37 ແລ້ວ. ມີແຕ່ເຮົາຊິເອົາແພຢາງນີ້ອອກ ແລ້ວກະຈອງ ຈອງອັນນີ້ນີ້ເຮົາຈັບຊ່ວງເຮົາຍ່າງມາຍ່າງເມືອເນາະ. ແພຢາງອັນນີ້ມັນກວ້າງ ເຮົາປົກໄວ້ບ່ອນເຮົານັ່ງ ເຮົາຊິດຶງອອກເລີຍ. ໂອ້ ປຽກເບິດ. ຕອນ ນນີ້ຂ້ອຍພັບແພຢາງກັນແລ້ວ ແຕ່ເຮົາຊິຍ່າງກັບບ້ານ ແລ້ວກະສຳລັບຄລິບນີ້ເຮົາກະຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ທີ່ຄອຍຮັບຊົມຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ແລ້ວຢາກອວຍໄຊພອນໃຫ້ FC ທຸກໆຄົນຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດຫຍັງເຮັດຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂອບໃຈຫຼາຍໆອີກຄັ້ງເນາະ.